ຽນບັນດາທ່ານທີ່ນັບຖືເປັນຢ່າງສູງ, ຂ້າພະເຈົ້າຊື່ ທອງສັນ ແກ້ວປະເສີດ, ຮອງພະແນກຍຸຕິທຳນະຄອນຫຼວງວຽງຈັນ, ຕາງໜ້າໃຫ້ພະແນກຍຸຕິທຳນະຄອນຫຼວງວຽງຈັນ ຂໍຊີ້ແຈງກ່ຽວກັບການຈັດຕັ້ງປະຕິບັດຄຳພິພາກສາຂອງສານປະຊາຊົນສູງສຸດ ສະບັບເລກທີ 07/240 ລົງວັນທີ 18 ທັນວາ 2002 ຕາມຄະດີເລກທີ 20 ລົງວັນທີ 18 ທັນວາ 2002 ຄະດີລະຫວ່າງນາງ ວິໄລທອງ ໂຈດ, ປະຊາຊົນ 36 ຄອບຄົວເປັນຈຳເລີຍ ກ່ຽວເລື່ອງທວງໃຫ້ຍົກຍ້າຍອອກຈາກທີ່ດິນ ແລະ ເຮືອນ. ທີ່ດິນ ແລະ ເຮືອນບ່ອນຂັດແຍ່ງກັນຕັ້ງຢູ່ບ້ານໂພນສີນວນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເດີມແມ່ນເປັນກຳມະສິດຂອງທ້າວເຕັງ ພໍ່ຂອງນາງ ວິໄລທອງ ໂຈດ, ຕາມໃບຕາດິນສະບັບເລກທີ 166 ລົງວັນທີ 22 ມັງກອນ 1968. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ກະຊວງກະສິກຳ ແລະ ປ່າໄມ້ໄດ້ເຊົ່າໃຫ້ພະນັກງານຢູ່. ໃນປີ 1983 ທ້າວເຕັງໄດ້ແຈ້ງກຳມະສິດທີ່ດິນ ແລະ ເຮືອນ ຕາມໃບແຈ້ງກຳມະສິດທີ່ດິນ ແລະ ເຮືອນ ສະບັບເລກທີ 62 63 64 65 66 ແລະ 67 ລົງວັນທີ 2 ກັນຍາ 1983. ພາຍຫຼັງທ້າວເຕັງໄດ້ເສຍຊີວິດ ປີ 1987 ໄດ້ມີການແບ່ງມູນທີ່ດິນ ແລະ ເຮືອນ ຕົກເປັນກຳມະສິດຂອງນາງ ວິໄລທອງ ລູກສາວ ສືບທອດ ແລະ ໄດ້ໂອນເປັນກຳມະສິດອອກຊື່ນາງ ວິໄລທອງ ຕາມໃບຕາດິນສະບັບເລກທີ 434 ລົງວັນທີ 19 ທັນວາ 2002. ຈາກນັ້ນ ກະຊວງກະສິກຳປ່າໄມ້ໄດ້ຂາດແຄນທາງດ້ານງົບປະມານໃນການຈ່າຍຄ່າເຊົ່າ, ຈຶ່ງມອບໃຫ້ຜູ້ຢູ່ອາໄສຮັບຜິດຊອບຈ່າຍອີງຕາມສັນຍາສະບັບເລກທີ 04 ລົງວັນທີ 13 ມັງກອນ 1987. ບາງຄອບຄົວກໍຈ່າຍ, ບາງຄອບຄົວບໍ່ຈ່າຍ. ຕໍ່ມາຮອດປີ 1989 ນາງ ວິໄລທອງ ໄດ້ຂຽນຄຳຮ້ອງທວງເອົາທີ່ດິນ ແລະ ເຮືອນຄືນເພື່ອສ້ອມແປງເຮັດທຸລະກິດ. ກະຊວງກະສິກຳ ແລະ ປ່າໄມ້ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຊອກຫາບ່ອນຢູ່ໃໝ່ໃຫ້ແກ່ພະນັກງານຂອງຕົນ, ແຕ່ບໍ່ໄດ້ຮັບການແກ້ໄຂ. ຕໍ່ມາຮອດປີ 1995 ທາງກະຊວງກະສິກຳ ແລະ ປ່າໄມ້ ໄດ້ອອກແຈ້ງການສະບັບເລກທີ 968 ລົງວັນທີ 22 ສິງຫາ 1995 ໃຫ້ພະນັກງານທີ່ຢູ່ອາໄສທີ່ດິນ ແລະ ເຮືອນຍົກຍ້າຍອອກໄປຊອກບ່ອນໃໝ່ຢູ່. ແລະ ໃນຕໍ່ມາ ນາງ ວິໄລທອງ ຈຶ່ງໄດ້ຂຽນຄຳຮ້ອງຂຶ້ນຫາສານເພື່ອທວງເອົາທີ່ດິນຂອງຕົນຄືນຈາກປະຊາຊົນຈຳນວນ 36 ຄອບຄົວ. ຈາກນັ້ນສານຈຶ່ງໄດ້ພິຈາລະນາຕາມຄຳຕັດສິນຂອງສານປະຊາຊົນນະຄອນຫຼວງ ສະບັບເລກທີ 27 ລົງວັນທີ 12/2004 ຕາມຄຳຕັດສິນບອກວ່າຄຳຮ້ອງຂອງນາງ ວິໄລທອງ ໂຈດ ມີເຫດຜົນພຽງພໍ ໃຫ້ພວກຈຳເລີຍຍົກຍ້າຍອອກຈາກທີ່ດິນບ່ອນຂັດແຍ່ງ, ໃຫ້ພວກຈຳເລີຍມ້າງເອົາສິ່ງປຸກສ້າງທີ່ຕົນອາໄສຢູ່ນັ້ນຕາມໂຈດທີ່ເຫັນດີ. ໃນຕໍ່ມາ ພວກຈຳເລີຍ 36 ຄອບຄົວບໍ່ພໍໃຈຕໍ່ຄຳຕັດສິນດັ່ງກ່າວ, ຈຶ່ງໄດ້ຂໍອຸທອນຫາສານຂັ້ນອຸທອນ ໄດ້ພິພາກສາສະບັບເລກທີ 22 ລົງວັນທີ 6 ມີນາ 2007 ບອກວ່າ ພິພາກສາຢັ້ງຢືນເອົາຕາມຄຳຕັດສິນຂອງສານທຸກຂໍ້ຄວາມ. ຈາກນັ້ນມາ ຝ່າຍຈຳເລີຍກໍຍັງບໍ່ພໍໃຈ, ຈຶ່ງໄດ້ຂໍລົບລ້າງໄປສານປະຊາຊົນສູງສຸດ. 8 ຕຸລາ 2007 ໄດ້ພິພາກສາບອກວ່າ ຢັ້ງຢືນເອົາຕາມຄຳພິພາກສາຂອງສານຂັ້ນອຸທອນທຸກຂໍ້ຄວາມ. ຈາກນັ້ນມາ ພາກປະຕິບັດຄຳຕັດສິນຂອງສານ ຂອງຂະແໜງຈັດຕັ້ງປະຕິບັດຄຳຕັດສິນຂອງພະແນກຍຸຕິທຳນະຄອນຫຼວງວຽງຈັນ ກໍໄດ້ນຳເອົາຄະດີດັ່ງກ່າວມາຈັດຕັ້ງປະຕິບັດ, ໄດ້ຮຽກໂຈດ ແລະ ຈຳເລີຍເຂົ້າມາຮັບຊາບຄຳຕັດສິນ, ຄຳພິພາກສາຂອງສານທີ່ໃຊ້ໄດ້ຢ່າງເດັດຂາດນັ້ນ ເພື່ອໃຫ້ໂຍກຍ້າຍອອກຈາກທີ່ດິນບ່ອນຂັດແຍ່ງກັນ. ຈາກນັ້ນມາ ທາງຝ່າຍຈຳເລີຍກໍໄດ້ຮຽກຮ້ອງສະເໜີຕໍ່ພະນັກງານປະຕິບັດຄຳຕັດສິນຂອງສານຂອງເຮົາ ຂໍຄ່າຊົດເຊີຍໃນເບື້ອງຕົ້ນແມ່ນຄອບຄົວລະ 1 ລ້ານບາດ. ສ່ວນໂຈດກໍໄດ້ສະເໜີກ່ຽວກັບຄ່າຊົດເຊີຍນີ້ ຂໍຈ່າຍໃຫ້ຄອບຄົວລະ 200,000 ບາດ. ແລະ ກ່ຽວກັບຄ່າຊົດເຊີຍ 200,000 ບາດນີ້ ທາງຝ່າຍໂຈດກໍໄດ້ສະເໜີຕື່ມກ່ຽວກັບຄ່າຊົດເຊີຍການແລກປ່ຽນທີ່ດິນ ຖ້າຫາກວ່າບໍ່ມີບ່ອນຢູ່ເນາະ ບໍ່ມີບ່ອນຢູ່ ທາງໂຈດກໍເຫັນດີມອບທີ່ດິນເນາະ ຈຳນວນ 300 ຕາແມັດໃຫ້ຝ່າຍຈຳເລີຍເນາະ ແລະ ສ່ວນເງິນຈຳນວນ 200,000 ບາດນັ້ນແມ່ນບໍ່ໄດ້. ໂຈດໄດ້ສະເໜີວ່າ ຖ້າວ່າໄດ້ຊື້ດິນໃຫ້ແລ້ວ ແມ່ນໃຫ້ເອົາດິນຢູ່ບ້ານນາຊາ ເມືອງປາກນ້ຳເນາະ ເປັນບ່ອນຮອງຮັບໃຫ້ພວກຈຳເລີຍ. ພວກຈຳເລີຍກໍຍັງບໍ່ພໍໃຈເນາະ ໄດ້ຂຽນຄຳຮ້ອງທຸກ ຂຽນຄຳຮ້ອງທຸກຂຶ້ນໄປຫາກຳມາທິການຍຸຕິທຳສະພາແຫ່ງຊາດ ໄດ້ເຮັດໜັງສືສະບັບເລກທີ 228 ລົງວັນທີ 29 ມິຖຸນາ 2017 ເຖິງລັດຖະມົນຕີກະຊວງຍຸຕິທຳ ເຊິ່ງມີເນື້ອໃນບອກວ່າ ທາງກຳມາທິການຍຸຕິທຳສະພາແຫ່ງຊາດ ໄດ້ເຊີນໂຈດຈຳເລີຍເຂົ້າມາສຶກສາອົບຮົມ ຊອກຫາວິທີທາງອອກແກ່ທັງສອງຝ່າຍຫຼາຍຄັ້ງ ແຕ່ບໍ່ສາມາດຕົກລົງກັນໄດ້ ຈຶ່ງໄດ້ຕົກລົງໃຫ້ກະຊວງຍຸຕິທຳຊີ້ນຳການຈັດຕັ້ງປະຕິບັດຄຳພິພາກສາຂອງສານ ໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ. ໄດ້ອອກໜັງສືແຈ້ງຕອບຄຳຮ້ອງພວກຈຳເລີຍ ສະບັບລົງວັນທີ 20 ພະຈິກ 2020 ຄຳພິພາກສາຖືກຕ້ອງແລ້ວ ແລະ ໃຊ້ໄດ້ຢ່າງເດັດຂາດແລ້ວ ມອບໃຫ້ກະຊວງຍຸຕິທຳຊີ້ນຳການຈັດຕັ້ງປະຕິບັດຕາມພາລະບົດບາດ ແລະ ກົດໝາຍ. ຈາກນັ້ນ ຝ່າຍຈຳເລີຍກໍຍັງບໍ່ພໍໃຈ ໄດ້ຂຽນຄຳຮ້ອງທຸກຫາອົງການໄອຍະການປະຊາຊົນສູງສຸດ ອອກຄຳຕົກລົງບໍ່ຮື້ຟື້ນຄະດີ ສະບັບເລກທີ 027 ລົງວັນທີ 23 ມັງກອນ 2020 ແລະ ສະບັບເລກທີ 19 ລົງວັນທີ 16 ກຸມພາ 2021 ບອກວ່າຄຳພິພາກສາຂອງສານຖືກຕ້ອງ ແລະ ສອດຄ່ອງຕາມກົດໝາຍແລ້ວ. ຈາກນັ້ນ ພວກກ່ຽວຍັງບໍ່ພໍໃຈຕື່ມ ໄດ້ຂຽນຄຳຮ້ອງຫາກະຊວງຍຸຕິທຳ, ກົມຄຸ້ມຄອງປະຕິບັດຄຳຕັດສິນຂອງກະຊວງຍຸຕິທຳ ໄດ້ອອກແຈ້ງການຕອບຄຳຮ້ອງຂອງພວກຈຳເລີຍວ່າ ບໍ່ສາມາດພິຈາລະນາຕາມການຮ້ອງຂໍໄດ້, ບໍ່ມີເຫດຜົນ, ໂຈະໃນການຈັດຕັ້ງປະຕິບັດທີ່ໄດ້ກຳນົດໄວ້. ຈຶ່ງໄດ້ໃຫ້ຈັດຕັ້ງປະຕິບັດຄຳພິພາກສາໃຫ້ສຳເລັດຕາມແຈ້ງການສະບັບເລກທີ 378 ລົງວັນທີ 27 ສິງຫາ 2017, ເລກທີ 449 ລົງວັນທີ 5 ທັນວາ 2019, ເລກທີ 205 ລົງວັນທີ 5 ມິຖຸນາ 2020 ແລະ ເລກທີ 424 ລົງວັນ ເປັນເອກະພາບໃນການຈັດຕັ້ງປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດແລ້ວນັ້ນ, ທາງຂະແໜງຈັດຕັ້ງປະຕິບັດຄຳຕັດສິນຂອງສານກໍຍັງໄດ້ເຊີນເອົາບັນດາທ່ານຄະນະກຳມະການ ແລະ ລາຍງານຜ່ານກອງປະຊຸມຢູ່ກະຊວງຍຸຕິທຳສາມຄັ້ງ, ຫ້ອງວ່າການປົກຄອງນະຄອນຫຼວງສອງຄັ້ງ ແລະ ພະແນກຍຸຕິທຳນະຄອນຫຼວງສາມຄັ້ງ, ຮ່ວມກັບພາກສ່ວນທີ່ກ່ຽວຂ້ອງ ຄື ກຳມາທິການຍຸຕິທຳສະພາແຫ່ງຊາດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ອົງການກວດກາລັດຖະບານ, ອົງການໄອຍະການປະຊາຊົນສູງສຸດ, ສານປະຊາຊົນສູງສຸດ, ກົມຄຸ້ມຄອງປະຕິບັດຄຳຕັດສິນຂອງກະຊວງຍຸຕິທຳ, ສານປະຊາຊົນນະຄອນຫຼວງ, ອົງການໄອຍະການປະຊາຊົນນະຄອນຫຼວງ, ກອງບັນຊາການ ປກສ ນະຄອນຫຼວງ, ຫ້ອງວ່າການ ປກສ ນະຄອນຫຼວງ, ພະແນກຍຸຕິທຳນະຄອນຫຼວງ, ຫ້ອງວ່າການປົກຄອງເມືອງສີສັດຕະນາກ, ກອງບັນຊາການ ປກສ ເມືອງສີສັດຕະນາກ, ຫ້ອງການ ປກສ ກຸ່ມ, ຫ້ອງການບ້ານໂພນສີນວນ. ຜ່ານການພິຈາລະນາ ທຸກພາກສ່ວນທີ່ກ່ຽວຂ້ອງແມ່ນເຫັນດີຈັດຕັ້ງປະຕິບັດ ແລະ ເອກະພາບກັນໃນການຈັດຕັ້ງປະຕິບັດຄຳພິພາກສາຂອງສານທີ່ໃຊ້ໄດ້ຢ່າງເດັດຂາດນັ້ນເນາະ. ຈາກນັ້ນມາ ທາງຄະນະພວກເຮົາກໍໄດ້ລົງປະຕິບັດຕາມກອງປະຊຸມທີ່ມີຄວາມເອກະພາບກັນໃນຄັ້ງວັນທີ 23 ພະຈິກ 2021 ໂດຍສົມທົບກັບພາກສ່ວນທີ່ກ່ຽວຂ້ອງເປັນຄະນະ ເພື່ອນຳໃຊ້ມາດຕະການກ່ຽວກັບຂອດຈັດຕັ້ງປະຕິບັດ. ໃນໄລຍະຜ່ານມາ ຖືວ່າທາງຄະນະພວກເຮົາໄດ້ສຶກສາອົບຮົມພວກກ່ຽວຫຼາຍລົບຫຼາຍຕ່າວຫຼາຍຄັ້ງເນາະ, ຜົນອອກມາກໍແມ່ນບໍ່ເຫັນດີຍົກຍ້າຍອອກຕາມຄຳພິພາກສາຂອງສານທີ່ໃຊ້ໄດ້ຢ່າງເດັດຂາດ. ຈັ່ງຊັ້ນ ໃນຄະນະຂອງພວກເຮົາຈຶ່ງໄດ້ນຳໄປຈັດຕັ້ງປະຕິບັດຕາມຄຳຕັດສິນທີ່ໃຊ້ໄດ້ຢ່າງເດັດຂາດຢູ່ກັບທີ່ ຄືບ້ານໂພນສີນວນ. ຖືວ່າພວກເຮົາໄດ້ເຮັດຜ່ານມາຫັ້ນ ໄດ້ຍົກຍ້າຍອອກຈຳນວນຫົກຄອບຄົວ. ຈາກນັ້ນທາງຄອບຄົວທີ່ບໍ່ທັນໄດ້ຍົກຍ້າຍອອກນັ້ນ ໄດ້ຮ້ອງຂໍໃນຄະນະກຳມະການຂອງພວກເຮົາ ຂໍຊ້ອງໜ້າກັບໂຈດອີກເທື່ອໜຶ່ງ ເພື່ອຂໍຄ່າຊົດເຊີຍຈຳນວນເງິນ 200,000 ບາດນັ້ນ. ແຕ່ຄວາມຈິງແລ້ວ ເງິນ 200,000 ບາດນີ້ ທາງຄຳຕັດສິນ ຄຳພິພາກສາກໍບໍ່ໄດ້ລະບຸໄວ້. ໂຕນີ້ເປັນການຕໍ່ລອງກັບຝ່າຍໂຈດ ການຕໍ່ລອງກັບຝ່າຍໂຈດ. ທາງຄະນະກຳມະການຂອງພວກເຮົາຈຶ່ງໄດ້ຕົກລົງໃຫ້ຊ້ອງໜ້າກັບໂຈດ ເພື່ອຫາວິທີແກ້ໄຂ ແລະ ທາງອອກໂດຍດີເຊິ່ງກັນແລະກັນ. ຖ້າວ່າບໍ່ສາມາດຕົກລົງກັນໄດ້, ທາງຄະນະກຳມະການຂອງພວກເຮົາຈະຕ້ອງໄດ້ຈັດຕັ້ງປະຕິບັດຕາມກົດໝາຍ. ຕໍ່ກັບການໄລຟ໌ສົດຂອງຄອບຄົວ